ສະບາຍດີຕອນເຊົ້າ ດຽວນີ້ກະ 9 ໂມງ ອາກາດເຢັນ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ດຽວນີ້ກະຊິພາກັນອອກໄປຫາກິນອາຫານເຊົ້າກັບຊ່ອງກິນກັບໄປ. ສະບາຍດີພີ່ນ້ອງທຸກຄົນເດີ ຢູ່ດີມີແຮງ. ຄຶດຢາກອີ່ຫຍັງພວກເຮົານະ? ແມັກໂດນັລບໍ? ອັນໃດກໍໄດ້ ຂ້ອຍສະບາຍ ວ່າແຕ່ຂໍໃຫ້ໄດ້ກິນກາເຟ. ໂອ້ ກິນກາເຟເນາະ. ຕອນເຊົ້າຕ້ອງມີກາເຟລະ. ສຳລັບເຮົານີ້ອີ່ຫຍັງກໍໄດ້ ແຕ່ວ່າເຮົາເປັນຄົນບໍ່ກິນກາເຟ. ຄັນໄປນຳໝູ່ນຳຫຍັງກໍກິນໄດ້ຢູ່ ຄືກັນກັບແບບເບຍຫຍັງຫັ້ນລະເນາະ. ເຮົາເປັນຄົນບໍ່ກິນເບຍກິນເຫຼົ້າ ຫາກແຕ່ວ່າຄັນໄປນັ່ງນຳໝູ່ກະ ມັນເປັນແບບເພິ່ນເອີ້ນຫຍັງເກາະ? ເຮົາກິນເວລາເຮົາມີການສັງສັນກັນ ໝູ່ ມື້ນີ້ກະອາກາດກະບໍ່ຮ້ອນເນາະ. ອັນນີ້ຊິເປັນແບບຕອນເຊົ້າ ຄັນສວຍໆມາກະພຸ້ນລະ ຂຶ້ນ 100 ພຸ້ນລະ. ຂີ່ລົດເລາະຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ບັນຍາກາດຢູ່ເມືອງເຟຣສໂນ ລັດຄາລິຟໍເນຍ. ຕອນນີ້ 85 ດີກຣີ ເຟຣສໂນ. ໂອ້ 85 ດີກຣີວ່າຊັ້ນ. 85 ດີກຣີ ເຟຣສໂນ ແຕ່ວ່າສູງນີ້ຊິຂຶ້ນໄປຮອດ 110 ມື້ນີ້. ໂອ້ 110 ເດີພີ່ນ້ອງ. 110 ພຸ້ນນະ. ໂອ້ຍ ໄໝ້ແລ້ວມື້ນີ້ນະ. ມັນວອນແລ້ວເດ້. ບອກວ່າລະວັງອາກາດຮ້ອນ. ມັນເຕືອນເຮົາແລ້ວ. ຄັນເອົາຊີ້ນປາໄວ້ນອກກະສຸກພຸ້ນລະ. 110 ພວກເຮົາຄືກັນລະ. ອອກໄປຂ້າງນອກດີ ຕາກແດດນີ້ ເຂົາຢ້ານ 15 ນາທີເລີຍເດີ. ກິນໄດ້ລະ. ຂົ້ວໄຂ່ກໍຍັງໄດ້ເດ້. ສຸກລະ. ຂົ້ວໄຂ່ໄດ້ເດ້ 110 ນະ. ຕອນນີ້ເຮົາຢູ່ຖະໜົນຫຍັງນີ້? ຖະໜົນເຟີສ. ຖະໜົນເຟີສເນາະ. ໂອເຄ ກາຍດາໂຄຕາ. ດຽວນີ້ກໍມາຮອດຮ້ານທີ່ມີຊື່ສຽງດັງຢູ່ອາເມລິການີ້ ຫຼາຍຄົນກໍຮູ້ຈັກເນາະ. ວິດີໂອນີ້ກໍຊິຕາງຖ່າຍໃຫ້ພີ່ນ້ອງ FC ຢູ່ປະເທດລາວເບິ່ງເລີຍ ເພາະວ່າຢູ່ລາວຍັງບໍ່ທັນມີເດ້ ຮ້ານແມັກໂດນັລ. ແມ່ນແທ້ບໍ່? ບໍ່ມີ ປະເທດລາວຍັງບໍ່ມີ. ແລ້ວກໍຖ່າຍໃຫ້ FC ທີ່ຫຼາຍຄົນເນາະ ທີ່ເພິ່ນເຄີຍຢູ່ອາເມລິກາ ແລ້ວກໍໄປຢູ່ປະເທດລາວ ເພິ່ນກໍຊິຄິດຮອດຮ້ານນີ້ຄືກັນເນາະ. ໄປຢູ່ດົນຄິດຮອດເດ້ ແມັກໂດນັລນີ້ ບໍ່ວ່າຜູ້ໃດ. ຄົນເຄີຍກິນ. ຄົນເຄີຍກິນເດ້. ບາງຄົນກໍເຄີຍກິນແຕ່ຍັງນ້ອຍພຸ້ນ ແລ້ວກໍໄປຢູ່ປະເທດລາວກໍ ເຄີຍກິນຕັ້ງແຕ່ມາອາເມລິກາໃໝ່ໆ. ໄປ ເຂົ້າໄປທາງໃນເນາະ. ມາ ຂ້ອຍເທກແຄເອງ. ບໍ່ ບໍ່ ຂ້ອຍຈ່າຍ. ບໍ່ ບໍ່. ນີ້ ມັນກໍມີສະດວກສະບາຍເນາະ. ເຮົາເລືອກເອົານີ້ ເບຣກຟາສນີ້ ໂຮມສະໄຕເບຣກຟາສ. ຈະຈື່ດີເນາະ. ມາກິນເລື້ອຍໆດອກ. ເອົາ ນີ້ ພອບປູລາ. ໂຕນີ້ພອບປູລາ ໂຕນີ້ກໍຄືກັນ. ຫາກແຕ່ວ່າມື້ວານນີ້ຂ້ອຍກິນແລ້ວໂຕນີ້. ໂຕນີ້ມີຊື່ສຽງດັງສຸດນີ້ ພອບປູລາ. ລາຄາ 7 ດອນ ຊິມີແພນເຄັກ ແລ້ວກະທຸກຢ່າງ. ບັດນັ້ນຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ເອົາໂຕນີ້ ລາຄາ 7 ດອນ ພອບປູລານີ້ເຮົາ. ໂອເຄ ແລ້ວກະໂອເຄ ເຊບ ໂອເຄ ໄດ້ລະ. ແອັດ ເຈົ້າຊິເອົາຫຍັງບັດນີ້? ມັກພວກເປັນບິສກິດ. Do we have to order from here? No. Yeah, we can order on Up there too. On up there too, yes. Yes. ອັນນີ້ສ່ວນຫຼາຍບາງຄົນອາດຈະບໍ່ຮູ້ຈັກໃສ່ເນາະ ເພາະວ່າເຂົາເຈົ້າບໍ່ລຶ້ງ. ແມ່ນ. ເພາະວ່າອັນນີ້ມັນກໍເປັນແບບໃໝ່ເດ້ເນາະ. ສະໄໝແຕ່ກີ້ບໍ່ໄດ້ມີເດ້ ເຮົາອໍເດີ. ແຕ່ວ່າໃຫ້ຄວາມສະດວກ ໃຫ້ຄອນວີນຽນ. ຂ້ອຍເອົາໂຕນີ້ກໍແລ້ວ ຂ້ອຍເອົາອັນນ່າ ມີຊອບເຊັດ ມີໄຂ່ ກັບອັນນ່າ ມີບິສກິດ. ລາຄາ 5 ດອນ 49 ເຊັນ. ເອົາກາເຟບໍ່ເຈົ້າ? ຢ້ານບໍ່ລອດກາເຟ. ໃຫ້ເຮົາຊິເອົານ້ຳໝາກກ້ຽງເລີຍໄປ ເອົານ້ຳໝາກກ້ຽງໄປ ເອີ ເຊ ຫາວິທີໃຊ້ນີ້ກະບໍ່ໄດ້ຍາກເນາະ ມີແຕ່ເບິ່ງແລ້ວກະເລືອກເອົາ. ໂອເຄ Minute Maid Orange Juice 2 ຫຼຽນ 99. 2 ຫຼຽນ 99. ເອົາ medium large ເອົາ small ເອົາ small ລະ small ຕົວສຸດທ້າຍ. Small 2 ດອນ 59 ນ້ຳໝາກກ້ຽງ. ໂອເຄ add For here, right? ເອີ here. ກິນຢູ່ນີ້. ໂອເຄ round up 17 ເຊັນ. ເອີ ເອົາ ໂອເຄໂລດ. Round up ກໍໄດ້. ເອີ ເອີ Round up ໂອເຄ. ນີ້ຖືກແລ້ວຕິ. ໂອເຄ total 19 ດອນເນາະ. ເອີ. ນີ້ເຮົາຈ່າຍ ມີແຕ່ເອົາຄອດມາແປະໃສ່ ແລ້ວກະເພິ່ນໃຫ້ number 611. ມາເບິ່ງດູບັດນີ້ ອາຫານພວກເຮົາ. Biscuit. ເປັນ biscuit. ອັນນີ້ຂອງເຈົ້າເດ້ເນາະ. ຮະ? ໂລດ ຂອງໃຜກໍກິນໂລດ ບໍ່ເປັນຫຍັງດອກ. ມານຳອໍເດີເຈົ້າເດ້. ນີ້ໆ ຂອງເຈົ້າກໍມີນີ້ເດ້. ອັນນີ້ກໍບໍ່ມີຫຍັງ ມີແຕ່ ບໍ່ໄດ້ເຈົ້າ. Syrup ກິນກັບ pancake. ຈະມີຮອດ strawberry. ແລ້ວກໍມີພວກ ketchup. ກາເຟທຳມະດາ. ອັນນີ້ ເອົາ ນີ້ເນາະ ອາຫານຂອງພວກເຮົາມື້ນີ້ ເບິດທຸກຢ່າງນີ້ 19 ໂດລາ. ຫາກແຕ່ວ່າຊຸດໂຕນີ້ນີ້ ຊິມີອັນນ່າ ອັນນີ້ມານຳນີ້ ຊຸດໂຕນີ້ນີ້ ລາຄາ 7 ໂດລາ. ແລ້ວກະນ້ຳໝາກກ້ຽງ ອັນນ່າ ນ້ອຍນີ້ 2 ດອນ 59 ເຊັນ. ອັນນີ້ກະຂອງອ້າຍໃຫຍ່ເນາະ ເພິ່ນກະຊິກິນຫຍັງ biscuit. Biscuit ໄຂ່ກັບອັນນ່າ sausage ຫຼືວ່າໄສ້ອົ່ວເພິ່ນນັ້ນນີ້. ມັນເປັນ combo ມາເລີຍບັດນີ້. Combo ເອີ ອັນນີ້ເພິ່ນເອີ້ນຫຍັງເກາະ ພາສາອັງກິດ? Hash brown. Hash brown. ແມ່ນບໍ່? ເອີ ຄັນຊິເວົ້າແລ້ວແມ່ນຈືນອັນນ່າ ເຜືອກ ເອີ ບໍ່ແມ່ນ ຈືນມັນຝຣັ່ງ. ມັນຝຣັ່ງ. ມັນຝຣັ່ງ potato ແລ້ວກາເຟທຳມະດາ. ແລ້ວກໍຊິໃສ່ອັນນີ້ເອົາ ໃສ່ນ້ຳເຜິ້ງ ຫຼືວ່າ honey. ເອົາ ກິນ. ນີ້ເດີ ຜູ້ໃດຄິດຮອດເນາະ FC ເຮົາຢູ່ປະເທດລາວ ໄປຢູ່ປະເທດລາວຫຼາຍປີ ຊິບໍ່ໄດ້ກິນໄດ໋ອາຫານພວກນີ້ນະ. ເຈົ້າວ່າບໍ່ມີແມ່ນບໍ່ຢູ່ພຸ້ນ? ເມືອງລາວບໍ່ມີແມັກໂດນັລ. ກະຊິມີຢູ່ ເອີ ຫາກແຕ່ວ່າບໍ່ມີແມັກໂດນັລ ຫາກແຕ່ວ່າອາຫານແບບນີ້ເພິ່ນກະຊິມີຢູ່. ເຂົາເຮັດຄ້າຍຄືເນາະ. ໂອເຄ. ກິນກັນບັດນີ້ກ່ອນມັນເຢັນ. ເປັນຈັ່ງໃດລົດຊາດ? ອັນນ້ຳໝາກກ້ຽງເພິ່ນນີ້ຊິເປັນນ້ຳໝາກກ້ຽງສົດ 100% ວ່າຊັ້ນ. ແຊບເດ້ ນ້ຳໝາກກ້ຽງແມັກໂດນັລນີ້ ອັນນີ້ເວົ້າອີ່ຫຼີ. ມັກໃສ່ພວກນີ້ນຳ ພວກແຢມ. ແຢມເພິ່ນເອີ້ນບ້ານເຮົາ ຫຼືວ່າແຈມ. ຕົວນີ້ເປັນລົດຊາດຂອງໝາກເກຣບ ໝາກອະງຸ່ນ ຫຼືວ່າໝາກເຣແຊັງ ບ້ານເຮົາເອີ້ນເຣແຊັງ ພາສາຝຣັ່ງ ແຕ່ວ່າເປັນແບບແຈ່ວ. ກິນຕ່າງໝູ່ເດີຂ້ອຍ. ຕ່າງອີ່ຫຼີແບບນີ້ນະ. ອັນນີ້ຂ້ອຍກໍບໍ່ເຄີຍກິນແບບນີ້ຈັກເທື່ອ. ລອງເບິ່ງແມ່ ແຊບເດ້. ມັນຕັດກັນລະຫວ່າງຫວານກັບອັນນ່າເຄັມ. ໄດ້. ໂອເຄ. ໂອເຄເນາະ. ຫວານໆ ເຄັມໆ. ຫວານໆ ເຄັມໆ ເພິ່ນວ່າ. ຜູ້ໃດກໍໄປລອງເບິ່ງກໍໄດ້ເດີຕົວນີ້. ແຊບຄືກັນ. ຂອງເຮົານີ້ມາແບບນີ້ ເຮົາສາມາດເຮັດເປັນແຊນວິດກໍໄດ້ນີ້. ເອົານີ້ໃສ່ເນາະ ແລ້ວເອົາໄຂ່ໃສ່ນີ້ ແບບນີ້ ແລ້ວກໍແບບນີ້ເດ້ ມັນກໍເປັນສອງຊຸດ. ແພນເຄັກນີ້ຊິມີສາມແຜ່ນ ໜຶ່ງ ສອງ ສາມ. ແບບນີ້ເນາະ. ເປັນຈັ່ງໃດອ້າຍໃຫຍ່ ອາຫານຝຣັ່ງແຊບບໍ່? ອາຫານອາເມລິກາ ອາຫານແມັກໂດນັລ ເຄີຍກິນມາ 30-40 ປີແລ້ວ ລົດຊາດຄືເກົ່າຕະຫຼອດ. ບໍ່ປ່ຽນ ເນາະ ບໍ່ປ່ຽນ. ເຂົາມີວິທີເຮັດ. ກໍຄືເວົ້າກັນໄວ້ຫັ້ນແຫຼະ ເຂົາມີວິທີເຮັດ. ແຊບຄືເກົ່າ ລົດຊາດແບບດັ້ງເດີມ original flavor. ສຳລັບເຮົາກໍມີ ເຮົາຊິເອົານ້ຳເຜິ້ງໃສ່ເນາະ ແພນເຄັກຂອງເຮົາ ໃສ່ນ້ຳເຜິ້ງ. ແບບງ່າຍໆ. ຊິບໍ່ໃຫ້ຖືໃຫ້ອີ່ຫຼີບໍ່ ກ້ອງນີ້? ຮະ? ກ້ອງນີ້ຊິບໍ່ໃຫ້ຖືໃຫ້ອີ່ຫຼີບໍ່? ບໍ່. ມັນບໍ່ສະດວກເດ້. ມັນຜິດກົດຊ່ອງຄົນບ້ານນອກ. ຫາແນວຍາກໃສ່ຕົວເອງ. ແຊບເນາະ. ຄົນບ້ານນອກລາວຢ້ານເຫັນໜ້າລາວແຕ່ເຊົ້າໆນີ້. ບໍ່. ເປັນຈັ່ງໃດ? ແຊບ. ພໍຢູ່ວ່າຄວາມຫວານ. ແຊບ. ບໍ່ໃສ່ສອງອັນ ບັດເຕີກໍບໍ່ເອົາ. ຮະ? ຄືບໍ່ເອົາເນີຍເດ້? ບໍ່. ກິນແບບບ້ານນອກນະເຮົາ. ກິນງ່າຍໆເນາະ. ແຮັດບຣາວຂອງເພິ່ນນີ້ ກໍຄຸຍເຄຈັບນີ້ ຄຸຍເຄຈັບ. ເຮົາກໍຕ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ FC ຢູ່ປະເທດລາວ. ເພາະວ່າບາງຄົນເພິ່ນກໍຄອມເມັນເຂົ້າມາ ຢາກເຫັນເຮົາໄປຖ່າຍແບບອາຫານຕ່າງປະເທດໃຫ້ເພິ່ນເບິ່ງແດ່ ເພາະວ່າຫຼາຍຄົນເນາະ ໄປຢູ່ປະເທດລາວຫຼາຍປີ ເພິ່ນກໍຄິດຮອດ. ເປັນຈັ່ງໃດອາຫານມື້ນີ້ນະ? ກ້ຽງເນາະ ກິນພໍດີອີ່ມ. ຮຽບຮ້ອຍ ເຫຼືອແຕ່ຂີ້ເຫຍື້ອ. ຍັງເຫຼືອແຕ່ນ້ຳກິນ. ກິນເພື່ອຢູ່ ບໍ່ແມ່ນຢູ່ເພື່ອກິນ. That's right. Eat to live, not live to eat. Correct. ເຮົາຢູ່ໃສກໍໄດ້ແບບນັ້ນນະ ຄັນເຮົາແບບ ບໍ່ຟຸມເຟືອຍ. ບໍ່ຟຸມເຟືອຍ ແມ່ນ. ຄິດເຖິງວຽງຈັນນັ້ນໃຈຈະຂາດ ນະ ຢູ່ແລ້ວ ດ້ວຍຮັກເມືອງລາວຢູ່ໃນໃຈມາແຕ່ດົນ. ສະຫວັນແດນຮັກແມ່ນບໍ່? ຕົວນີ້ວຽງຈັນແຫ້ງແດນຮັກ. ວຽງຈັນແດນຮັກ. ດຽວຂ້ອຍຊິແຕ່ງເພງຕົວນີ້ ແລ້ວຊິເປີດສູ່ຟັງ. ແຕ່ງເພງເປັນເພງຂອງຕົວເອງ. ມື້ນີ້ພວກເຮົາກໍໄດ້ພາກັນມາກິນເຂົ້າເຊົ້າຢູ່ຮ້ານແມັກໂດນັລ ຊິເປັນຮ້ານທີ່ມີຊື່ສຽງດັງຢູ່ໃນອາເມລິກາ. ເຈົ້າຮູ້ບໍ່ ແມັກໂດນັລນີ້ເປີດໂຕທຳອິດຢູ່ເມືອງແຊນເບີນີໂນ ລັດຄາລິຟໍເນຍ 1940 ພຸ້ນນະ. ແຕ່ພວກເຮົາຍັງເປັນໜອນຢູ່ ຍັງບໍ່ທັນໄດ້ເກີດ. ດົນແລ້ວ ກະສົມເຂົານັ້ນລະ. ເປັນອາຫານກິນງ່າຍ ແລ້ວກະຄົນເຂົານິຍົມ ໂດຍສະເພາະພວກເດັກນ້ອຍ ມາຄອບຄົວ ພາກັນມາກິນ. ເດັກນ້ອຍນີ້ມັກຫຼາຍເນາະ. ເດັກນ້ອຍມັກ ແມັກໂດນັລ ເຂົາມີຂອງແຖມເດ້ ບາງເທື່ອເຂົາເຈົ້າໃຫ້ກິຟເດ້ ເປັນມາແບບບັນໂດບໍ່ ເພິ່ນເອີ້ນ ມີຢູ່ໃນບາກໃນຫຍັງ ເຫັນບໍ່ ມັນຊິມີຖ້ວຍມີຫຍັງມານຳ. Yeah, that's how they get them in. ເຂົາເຮັດໃຫ້ພວກເດັກນ້ອຍຕິດພວກນັ້ນ. ຂອງກິນມັນກະແຊບສະເໝີມາຫັ້ນລະ ເພາະວ່າເຂົາມີວິທີເຮັດ. ເຮົາຈື່ໄດ້ສະໄໝຍັງນ້ອຍເນາະ ມາອາເມລິກາໃໝ່ໆ ຄັນພໍ່ແມ່ພາມາກິນຢູ່ແມັກໂດນັລນີ້ ປາໂທ້ ດີໃຈຂະໜາດ ດີໃຈຂະໜາດ. ຫາກແຕ່ວ່າເດັກນ້ອຍສະໄໝນີ້ກໍບໍ່ຮູ້ແລ້ວເນາະ ເພາະວ່າເຮົາເຫັນເດັກນ້ອຍສະໄໝນີ້ຊິເຂົ້າພຸ້ນລະ ຊິກຟີເລພຸ້ນລະ. ເດັກນ້ອຍສະໄໝນີ້ມັນກໍຊິມັກໄປອີກແບບໜຶ່ງ ເພາະວ່າເຂົາມີຮ້ານ ມີຫຼາຍເນາະ ມັນມີຫຼາຍ ຫຼາຍໃຫ້ເລືອກສະໄໝນີ້. Yeah ມັນມີຄ້າຍໆຄືກັນ ແລ້ວກໍບາງບ່ອນມັນກໍມີແນວເຂົາເຈົ້າແຖມຫຼາຍຢ່າງ ແລ້ວລາຄາມັນກໍອາດຊິຖືກກວ່າ. ຄືສົມມຸດວ່າຮ້ານອັນອິນແອນເອົາຈັ່ງຊີ້ ເຫັນບໍ່? ເຫັນບໍ່? ເຂົາມີເດັກນ້ອຍໄປ ພວກອັນໂຄໂຄ່ຫັ້ນນະ ຮອດໂຄໂຄ່ຫັ້ນນະ ຊັອກໂກແລັດນະ ຟຣີເດ້ຫັ້ນ ກໍມີເດັກນ້ອຍໄປນຳ ໄດ້ກິນຟຣີຕົວນັ້ນ. ກໍມີວິທີຫາ ວິທີເຮັດບິສເນັສຂອງເຂົາເຈົ້າຫັ້ນນະ ມັນກໍມີວິທີແນວໃດແນວໜຶ່ງໃຫ້ຄົນນັ້ນນະກັບເຂົ້າມາ ຫຼືວ່າກັບເຂົ້າມາຄືນ ມາກິນອີກໃນເທື່ອຕໍ່ໆໄປ. ບັດນີ້ກໍຊິໄດ້ພາກັນອອກໄປຕໍ່ຫາເລາະແຖວເຟຣສໂນ ຕັ້ງຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ FC ຢູ່ປະເທດລາວ ເພາະວ່າຫຼາຍຄົນກໍຄິດຮອດ ໜີຈາກອາເມລິກາຫຼາຍປີ ໄປຢູ່ປະເທດລາວກໍມີ. ໂອເຄ ເຮົາກໍຊິຈົບຄລິບນີ້ໄວ້ສ່ຳນີ້ເນາະ. ກໍບໍ່ມີຫຍັງຫຼາຍວິດີໂອນີ້. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ໂອເຄ peace ທຸກຄົນເດີ ຮັກທຸກຄົນເດີ.